ສະບາຍດີ. ສຳລັບວິດີໂອນີ້ແມ່ນແອດມິນຈະມາແນະນຳວິທີການນຳໃຊ້ໂປຣແກຣມຄິດໄລ່ເງິນເດືອນຂອງນາຍນາຍພົນທະຫານໃນປີ 2026. ໃຫ້ທຸກຄົນເປີດໂປຣແກຣມຂຶ້ນມາ. ຫຼັງຈາກເປີດຂຶ້ນມາແລ້ວ, ຖ້າວ່າໃຜຍັງບໍ່ທັນໄດ້ມີບັນຊີ ຫຼືວ່າມີຊື່ ແລ້ວກໍລະຫັດຜ່ານ, ໃຫ້ເຮົາມາກົດສ້າງຢູ່ນີ້. ໃຫ້ເຮົາປ້ອນຊື່ນາມສະກຸນ ແລ້ວກໍຊື່ຜູ້ໃຊ້ ແລ້ວກໍລະຫັດຜ່ານເຂົ້າໄປ. ໃນນີ້ແມ່ນແອດມິນໄດ້ສ້າງແລ້ວເນາະ, ເຮົາຈະໃສ່ຊື່ ແລ້ວກໍລະຫັດຜ່ານ, ກົດລັອກອິນເຂົ້າໄປເລີຍ. ເມື່ອເຮົາລັອກອິນເຂົ້າມາ, ເຮົາຈະພົບໜ້າຕາຂອງໂປຣແກຣມ. ກ່ອນທີ່ເຮົາຈະໄປຄິດໄລ່ເງິນເດືອນຂອງນາຍນາຍພົນທະຫານຫັ້ນ, ແມ່ນເຮົາຈະມາບັນທຶກຂໍ້ມູນພື້ນຖານກ່ອນທີ່ເຮົາຈະຕ້ອງໄດ້ເອົາໄປນຳໃຊ້, ກໍຄືໃຫ້ເຮົາອ້າງອີງຈາກເອກະສານເລີຍ. ຂໍ້ມູນທີ່ເຮົາຈະໄດ້ບັນທຶກແມ່ນ ເຮົາຈະໄດ້ບັນທຶກຊັ້ນຂອງນາຍນາຍພົນທະຫານ, ອາດຈະມີເງິນດັດຊະນີອີ່ຫຍັງຕ່າງໆ, ເງິນເດືອນພື້ນຖານ, ອັນນີ້ເຮົາກໍສາມາດເພີ່ມ, ລົບ, ແກ້ໄຂຂໍ້ມູນອີ່ຫຍັງໄດ້ທຸກຢ່າງ. ຖ້າວ່າໃນກໍລະນີທີ່ວ່າມີການປ່ຽນແປງ, ເຮົາກໍມາແກ້ໄຂຢູ່ນີ້. ຕໍ່ມາແມ່ນເງິນຕຳແໜ່ງ ຫຼືວ່າໜ້າທີ່, ອັນນີ້ເຮົາກໍສາມາດເພີ່ມ, ລົບ, ແກ້ໄຂຂໍ້ມູນອີ່ຫຍັງທຸກຢ່າງໄດ້ເນາະ, ລະບົບມັນຈະແຈ້ງເຕືອນແບບນີ້ໃຫ້, ສາມາດເພີ່ມໃໝ່ໄດ້ເນາະ. ຕໍ່ມາແມ່ນປີການ, ປີການນີ້ເຮົາກໍອ້າງອີງຈາກເອກະສານເນາະ, ໃນກໍລະນີທີ່ວ່າມີການປ່ຽນແປງ ເຮົາກໍມາແກ້ໄຂ ຫຼືເຮົາຈະເພີ່ມໃໝ່ກໍໄດ້ ຢູ່ນີ້ບໍ່ເປັນຫຍັງ. ຕໍ່ມາແມ່ນເງິນໃບປະກາດ, ເງິນໃບປະກາດນີ້ແມ່ນຈະມີການປ່ຽນແປງເນາະ ຫຼືວ່າເຮົາຈະຕ້ອງໄດ້ເພີ່ມເງິນໃບປະກາດເຂົ້າໃໝ່, ເຮົາກໍສາມາດເພີ່ມໄດ້. ມີຈາກໃບປະກາດ, ແຕ່ລະໃບປະກາດກິນເງິນເທົ່າໃດ ເຮົາກໍເພີ່ມໃສ່ເນາະ, ມັນຈະມີເຮົາໃສ່ຈຳນວນເງິນຢູ່ໃນນີ້. ອັນນີ້ເປັນການເພີ່ມຂໍ້ມູນໃບປະກາດ. ຕໍ່ມາແມ່ນເງິນອຸດໜູນລູກເມຍ, ໃນນີ້ແມ່ນເຮົາຈະເພີ່ມຂໍ້ມູນລູກເມຍ ກໍຄືເຮົາຕ້ອງເລືອກທະຫານຄົນນັ້ນກ່ອນ ວ່າລາວມີເມຍແລ້ວບໍ່ເນາະ ຫຼືວ່າລາວສະເໜີສ້າງຄອບຄົວແລ້ວບໍ່, ມີລູກມີເມຍຈັກຄົນ. ເຮົາກໍສາມາດເລືອກພະນັກງານຄົນນັ້ນ ແລ້ວກໍເພີ່ມຂໍ້ມູນຂອງລາວໃສ່ເນາະ, ເມຍລາວຊື່ຫຍັງ, ຈຳນວນເມຍ ແລ້ວກໍຊື່ລູກ ແລ້ວກໍຈຳນວນລູກ ແລ້ວກໍວັນເດືອນປີເກີດຂອງລູກ. ລະບົບນີ້ມັນຈະປ້ອງກັນໃຫ້ ຖ້າວ່າລູກມີອາຍຸເກີນ 18 ປີ ຈະບໍ່ໄດ້ກິນເງິນອຸດໜູນ, ລະບົບມັນຈະບໍ່ຄຳນວນໃຫ້ເດີ. ຫຼັງຈາກທີ່ວ່າເຮົາເພີ່ມຂໍ້ມູນລູກເມຍແລ້ວເນາະ, ຕໍ່ມາແມ່ນເງິນເຫຼົ່າລົບຂອງແຕ່ລະເຫຼົ່າລົບເນາະ ຈະກິນແຕກຕ່າງກັນ. ອັນນີ້ເຮົາກໍສາມາດເພີ່ມ, ລົບ, ແກ້ໄຂຂໍ້ມູນທຸກຢ່າງໄດ້ເລີຍຢູ່ໃນນີ້. ອັນນີ້ເພີ່ມໃໝ່. ຕໍ່ມາແມ່ນເພີ່ມລາຍການຫັກ ຫຼືວ່າປະເພດຫັກໃນແຕ່ລະເດືອນຂອງແຕ່ລະຄົນ ຈະມີລາຍການຫັກແຕກຕ່າງກັນ. ອັນນີ້ເຮົາກໍສາມາດເພີ່ມ, ລົບ, ແກ້ໄຂຂໍ້ມູນອີ່ຫຍັງທຸກຢ່າງໄດ້. ຕໍ່ມາແມ່ນເງິນກິນເພີ່ມ, ເງິນກິນເພີ່ມນີ້ແມ່ນສະເພາະພະນັກງານທີ່ໄດ້ຮັບໜ້າທີ່ການສິດສອນຢູ່ເຂດຫ່າງໄກສອກຫຼີກ ອາດຈະມີກິນເງິນເພີ່ມ. ອັນນີ້ເຮົາກໍສາມາດເພີ່ມໄດ້, ສາມາດເພີ່ມ, ລົບ, ແກ້ໄຂຂໍ້ມູນທຸກຢ່າງຫຍັງໄດ້ເນາະ ຢູ່ໃນໜ້ານີ້ນະເນາະ, ບໍ່ມີຫຍັງ. ຕໍ່ມາແມ່ນສະຫຼຸບລາຍງານເນາະ, ໃນສະຫຼຸບລາຍງານນີ້ຈະມີພະນັກງານທັງໝົດຈັກຄົນເນາະ ແລະກະເງິນອຸດໜູນລູກເມຍນີ້ເນາະ ເປັນເງິນເທົ່າໃດ ແລະກະງົບປະມານໃນການຈ່າຍເງິນເດືອນແຕ່ລະເດືອນ ແລະກະສະຫຼຸບເປັນປີໃຫ້ຈະຕົກເປັນເງິນເທົ່າໃດ ແລະກະແຍກປະເພດຍິງຊາຍໃຫ້ເນາະ, ຍິງເທົ່າໃດ ຊາຍເທົ່າໃດ ແລ້ວກໍລວມໃຫ້ ແຍກຕາມຊັ້ນເນາະ, ນັບຕັ້ງແຕ່ຊັ້ນ 2 ຈົນຮອດຊັ້ນພົນເອກເນາະ, ລະບົບມັນຈະແຍກໃຫ້ ແລ້ວກໍແຍກຕາມຂັ້ນ ຫຼືວ່າຕຳແໜ່ງໜ້າທີ່ ແລ້ວກໍແຍກພະນັກງານທີ່ກິນເງິນ 7000 ກິນເງິນ 6000 ເງິນ 5000 ພະນັກງານທີ່ໄດ້ກິນເງິນເພີ່ມ ຫຼືບໍ່ໄດ້ກິນເງິນເພີ່ມ ລະບົບມັນກໍສະຫຼຸບໃຫ້. ແລະກໍແຍກຕາມວຸດທິການສຶກສາ, ແຍກຕາມໃບປະກາດເນາະ ແຕ່ລະສະຫາຍ ວ່າຊັ້ນສູງ ຊັ້ນກາງ ອີ່ຫຍັງຕ່າງໆນີ້ເນາະ ມີຈັກສະຫາຍ ແລ້ວກໍແຍກຕາມສັງກັດກົມກອງເນາະ ພະແນກ ຫ້ອງການອີ່ຫຍັງຕ່າງໆ ລະບົບມັນຈະສະຫຼຸບໃຫ້. ແລະ ເຮົາກໍຍັງສາມາດພິມລາຍງານໃນກະດາດ A4 ໄດ້ເນາະ. ອັນນີ້ເຮົາກໍບໍ່ຈຳເປັນຕ້ອງໄປເຮັດບົດສະຫຼຸບອີ່ຫຍັງຕ່າງ ເພາະວ່າລະບົບມັນກະສະຫຼຸບໃຫ້ແລ້ວເນາະ ຢູ່ໃນນີ້ ທົ່ວກົມກອງຂອງເຮົາ. ຕໍ່ມາແມ່ນການເພີ່ມປະຫວັດຂອງນາຍ ແລະ ພົນທະຫານ. ອັນນີ້ເຮົາຈະຕ້ອງໄດ້ເພີ່ມເນາະ ໃນກົມກອງຂອງເຮົາມີຈັກສະຫາຍ ມີ 200 ສະຫາຍບໍ່ 300 ສະຫາຍບໍ່ ມີເປັນພັນ ເຮົາກໍເພີ່ມໄປ. ແຕ່ຖ້າຢາກໃຫ້ງ່າຍແມ່ນເຮົາຕ້ອງເອົາຂໍ້ມູນຈາກ Excel ຫັ້ນເນາະ ມາລົງໃສ່ໃນຖານຂໍ້ມູນເລີຍ ແລ້ວເຮົາກໍບໍ່ຈຳເປັນຕ້ອງໄປກົດເພີ່ມເທື່ອລະຄົນ ເທື່ອລະຄົນ. ຢູ່ນີ້ມັນຈະຊ້າເນາະ ມັນຈະຊ້າ ມັນຈະເຮັດໃຫ້ເຮົາຫຍຸ້ງຍາກຫຼາຍ. ເຮົາກໍມີແຕ່ເອົາຂໍ້ມູນຈາກ Excel ຫັ້ນເນາະ ມາຍັດເຂົ້ານີ້ເລີຍ. ຕໍ່ມາແມ່ນປຸ່ມເບິ່ງລາຍລະອຽດຂອງແຕ່ລະຄົນເນາະ ຂອງແຕ່ລະສະຫາຍ ວ່າສະຫາຍໃດມີລູກມີເມຍ ຫຼື ສະຫາຍໃດທີ່ວ່າຍັງໂສດເນາະ ລະບົບມັນກະສາມາດກົດເບິ່ງໄດ້ເນາະ. ສົມມຸດວ່າສະຫາຍນີ້ ເມຍຊື່ຫຍັງ ໄດ້ກິນເງິນນະໂຍບາຍ ເງິນອຸດໜູນເທົ່າໃດ ແລ້ວກະລູກຊື່ຫຍັງເນາະ ວັນເດືອນປີເກີດ ອາຍຸຈັກປີແລ້ວເນາະ ກິນເງິນເທົ່າໃດ ຢູ່ໃນນີ້ ລະບົບມັນຈະແຈ້ງໃຫ້ ຖ້າບໍ່ມີມັນກະບໍ່ຂຶ້ນມາໃຫ້. ອັນນີ້ເປັນການເພີ່ມປະຫວັດຂອງນາຍ ແລະ ພົນທະຫານ. ສຳລັບການຄິດໄລ່ເງິນເດືອນຂອງນາຍ ແລະ ພົນທະຫານນີ້ ເຮົາກໍມາເຂົ້າໜ້ານີ້ ແລ້ວກໍເລືອກພະນັກງານ ເລືອກ ອັນນີ້ເປັນການເລືອກທັງໝົດ ເປັນການເລືອກທັງໝົດ. ສົມມຸດວ່າມີພະນັກງານເປັນ 400-500 ຄົນ ເຮົາກໍກົດຕິກເລີຍ. ຖ້າວ່າໃນການຕັດນີ້ນະ ມັນຕັດຄືກັນເບິດເນາະ. ໃນກໍລະນີທີ່ວ່າມີພະນັກງານຄົນໜຶ່ງທີ່ວ່າມີລາຍການຕັດທີ່ແຕກຕ່າງໃນເດືອນນີ້ ເຮົາກໍເອົາຕິກຂອງລາວອອກ ຫຼືເຮົາຈະຄົ້ນຫາຊື່ຂອງພະນັກງານຄົນນັ້ນກໍໄດ້ ບໍ່ເປັນຫຍັງເນາະ. ອັນນີ້ເຮົາສາມາດຄົ້ນຫາໄດ້ເດີ. ໃນກໍລະນີທີ່ວ່າລາຍການຕັດຄືກັນ ກໍຄືຫັກຄ່າເຂົ້າ 315,000 ຄິດໄລ່ເງິນເດືອນເດືອນ 2 ປີ 2026 ເຮົາກໍມາເພີ່ມຂໍ້ມູນຢູ່ນີ້ ເພີ່ມຂໍ້ມູນຢູ່ນີ້. ອັນນີ້ເປັນການຄິດໄລ່ເງິນເດືອນແລ້ວແມ່ນບໍ່? ລະບົບມັນຈະຄຳນວນໃຫ້ອັດຕະໂນມັດເລີຍ ໃຫ້ມາເປັນເງິນເທົ່າໃດເທົ່າໃດຢູ່ນີ້. ເຮົາຍັງສາມາດເບິ່ງບິນຍ້ອນຫຼັງໄດ້ໃນແຕ່ລະເດືອນ ໃນແຕ່ລະປີ ແລະ ເຮົາກໍຍັງສາມາດຄົ້ນຫາຊື່ຂອງພະນັກງານຄົນນັ້ນໄດ້ ໃນປີ 2026 ໃນເດືອນ 2. ຖ້າເຮົາຕ້ອງການຢາກພິມອອກໄປ ໃນກໍລະນີທີ່ວ່າມີພະນັກງານມາຮັບເງິນສາມຄົນ ເຮົາສາມາດພິມບິນລາຍລະອຽດເນາະ ເງິນເດືອນໃຫ້ພະນັກງານຄົນນັ້ນໄດ້. ເຮົາຈະພິມໃນບິນນ້ອຍກໍໄດ້. ອັນນີ້ພິມໃນບິນນ້ອຍສາມຄົນ ເຫັນບໍ່ ມັນຈະຂຶ້ນມາໃຫ້. ຖ້າເຮົາຈະພິມໃນບິນໃຫຍ່ ບິນໃຫຍ່ນີ້ນະ ເຮົາກໍສາມາດພິມໄດ້ຄືກັນ ພິມໄດ້ຄືກັນເດີ ບໍ່ມີບັນຫາຫຍັງ. ຕໍ່ມາແມ່ນບັນທຶກ ໂຕນີ້ເປັນປຸ່ມບັນທຶກເງິນເດືອນ ກໍຄືກັນຫັ້ນແຫຼະເນາະ ແຕ່ແອດມິນໄດ້ເອົາມາເພີ່ມຢູ່ໃນໜ້ານີ້ ຫຼືເຮົາຈະບັນທຶກເງິນເດືອນຢູ່ໃນໜ້ານີ້ກໍໄດ້ ບໍ່ເປັນຫຍັງ ບໍ່ມີບັນຫາຫຍັງ. ຢູ່ໃນຕາຕະລາງນີ້ນະ ເຮົາຍັງສາມາດແກ້ໄຂຂໍ້ມູນ ໃນກໍລະນີທີ່ວ່າເຮົາເພີ່ມລາຍການຫັກຂອງພະນັກງານທີ່ວ່າມັນຫັກບໍ່ຖືກ ຫຼືວ່າມີລາຍການເງິນກິນເພີ່ມເນາະ ເຮົາກໍສາມາດມາເພີ່ມເຂົ້າຢູ່ນີ້ໄດ້ເນາະ ບໍ່ມີບັນຫາຫຍັງ ຫຼືເຮົາຈະລົບພະນັກງານຄົນນັ້ນອອກໄປເລີຍກໍໄດ້ເນາະ ແລ້ວເຮົາຈຶ່ງຄ່ອຍຄິດໄລ່ໃໝ່ກໍໄດ້ ແບບນີ້ກໍໄດ້ຄືກັນເນາະ ຢູ່ໃນຕາຕະລາງຄິດໄລ່ເງິນເດືອນນີ້. ສຳລັບລະບົບໂປຣແກຣມກະມີພຽງແຕ່ສ່ຳນີ້ເນາະ. ຖ້າທຸກທ່ານເຫັນວ່າມັນເປັນປະໂຫຍດ ກະຂໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແອດມິນໄດ້ເຮັດຄລິບໃໝ່ໆອອກມາ. ຂໍຂອບໃຈ.